ຍາດໂຍມທາງບ້ານ ບ້ານຫ້ວຍເນາະ ໂດຍ ບ້ານຫ້ວຍ ທີ່ໄດ້ມາທຳບຸນສັງຄະທານມື້ນີ້. ໂອກາດຕໍ່ໄປ ອາດຕະມາພາບຕາງໜ້າຄະນະສົງຈະໄດ້ກ່າວສຳນວນພະລິຍະຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍສືບຕໍ່ໄປ ຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ ແລະ ຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ບ້ານຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປຕະຫຼອດການເອງ. ແລ້ວກະນິມົນສັນພັດຕາຫານເດີ ແລ້ວກໍຢາກຊິສັນທຸກຫຼັງ. ກ່າວສະໂມປະນິຄາຖາ ໄດ້ກ່າວຄຳອະນຸໂມທະນາຍິນດີ ຊື່ນຊົມຍິນດີນຳຄະນະຍາດໂຍມທີ່ໄດ້ມາທຳບຸນສັງຄະທານມື້ນີ້ ເພື່ອເປັນການປະສົມເກສອນ ເຮັດໃຫ້ບຸນຈະເລີນຍິ່ງໆຂຶ້ນໄປ. ແຕ່ວ່າພໍຊິເຮັດບຸນ ພວກເຮົາກະນຶກເຫັນແຕ່ເລື່ອງການໃຫ້ທານ ເລື່ອງການທານ. ຈິງໆ ຄວນມາທຳຄວາມເຂົ້າໃຈຄຳວ່າບຸນຊະກ່ອນ. ບຸນຄືຫຍັງ? ເປັນຫຍັງຈຶ່ງຕ້ອງທຳບຸນ? ທຳບຸນເພື່ອຫຍັງ? ແລະ ຈະທຳບຸນໂດຍວິທີໃດ? ອັນນີ້ຄວນທຳຄວາມເຂົ້າໃຈໃຫ້ມັນຊັດເຈນ ຈັ່ງຊິບໍ່ຜິດພາດໃນການກະທຳ. ສ່ວນຫຼາຍເຮົາຊິເວົ້າແຕ່ປາຍເຫດ ເວົ້າແຕ່ປາຍເຫດ. ຢ່າງເຊັ່ນ ເວລາເຮົາໄປເຫັນຄົນຮ່ຳຄົນລວຍ ຄົນຮັ່ງມີສີສຸກ ໄດ້ອະຕິເລກະລາບຫຍັງຕ່າງໆ ພວກເຮົາກໍຊິວ່າ ໂອ້ ບຸນເຂົາໜໍ. ເຮົາຊິໃຊ້ຄຳນີ້ ບຸນເຂົາໜໍ. ຈິງໆແລ້ວ ອັນໂຕຜົນຂອງການທີ່ເຮົາໄດ້ມາ ຫຼືວ່າຢູ່ເຢັນເປັນສຸກ ຢູ່ດີມີສຸກ ມັນເປັນຜົນຂອງການກະທຳ. ບຸນ ຖ້າເວົ້າໂດຍເຫດ ຄືການທຳຄວາມດີ ໂດຍກາຍ ໂດຍວາຈາ ໂດຍໃຈ. ອັນນີ້ບຸນເດ້ນີ້ ເຫດຂອງບຸນເດ້ ມາຈາກການທຳຄຸນງາມຄວາມດີ ໂດຍກາຍ ວາຈາ ໃຈ. ຜົນຂອງບຸນຄືຄວາມສຸກ. ຄິດດີ ກະທຳດີ ປະພຶດດີ ເວົ້າດີ ອັນນີ້ເປັນເຫດ. ຜົນກໍຄືຄວາມສຸກ. ອັນນີ້ຄວາມໝາຍຂອງຄຳວ່າບຸນ ເວົ້າເປັນພາສາບ້ານເຮົາເພື່ອຊິໃຫ້ເຂົ້າໃຈງ່າຍໆ. ເປັນຫຍັງຈຶ່ງຕ້ອງທຳບຸນດ້ວຍ? ຫຼືບຸນຄຳໜຶ່ງເພິ່ນເອີ້ນວ່າຊຳລະ ກໍແມ່ນນະ ຊຳລະ ກໍແມ່ນ ຊຳລະຈິດໃຈຂອງເຮົາໃຫ້ມັນສະອາດ ໃຫ້ມັນຜ່ອງໃສ ໃຫ້ມັນບໍລິສຸດ ຊຳລະ ຊຳລະສິ່ງທີ່ບໍ່ດີອອກຈາກຈິດຈາກໃຈ. ເປັນຫຍັງຈຶ່ງຕ້ອງທຳບຸນດ້ວຍ? ພາະວ່າບຸນເປັນທີ່ເພິ່ງຂອງສັດໃນໂລກນີ້ ແລະ ໂລກໜ້າ. ບຸນເປັນທີ່ເພິ່ງຂອງສັດໃນໂລກນີ້ ແລະ ໂລກໜ້າ. ເຮົາເກີດຂຶ້ນມາ ໄດ້ມາເປັນມະນຸດເປັນຄົນ ກໍໂດຍບຸນແລ້ວ. ຖ້າຫາກບຸນບໍ່ມີ